ໂອ້ ມັນແລ້ວແຕ່ດວງໃຜດວງມັນບໍ່? ຄົນບໍ່ເຫັນເດ້. ຜູ້ໃດຕາຫຼັກລະໄດ້ນີ້ ໄດ້. ສຳດວງນ້ອຍກໍມີນີ້ ມັນຫາກໍເປັນ. ເອີ ມີດວງນ້ອຍດວງໃຫຍ່ໜໍ່ໄມ້. ອັນນີ້ມັນຊິຂຶ້ນແລ້ວເນາະ. ໂດຍ. ເມື່ອກ່ອນທ່ານໝໍເຄີຍໄປຫາຢູ່ບໍ່? ເຄີຍໄປຢູ່. ໄດ້ຢູ່ບໍ່? ໄດ້ແຫຼະ ໜໍ່ໄມ້ບົງ. ເຮັດແນວໃດກິນເມື່ອກ່ອນນະ? ນີ້ນະ ມາແລ້ວກໍເຜົາ ແລ້ວກໍສຸບກິນ. ກໍແຊບອີກແບບໜຶ່ງເດ້ເນາະ. ແຊບ ແລ້ວກໍບົກໝອກກິນ ໜຶ້ງກິນ. ເຮັດ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບໍ່ຈ່ອຍ Channel ອີກແລ້ວ. ມື້ນີ້ກໍມາຫາທ່ານໝໍເພິ່ນພີ່ນ້ອງເນາະ ຫຼືວ່າຈັ່ງໃດກໍໄປພົບພໍ້ນຳກັນເລີຍກັບທ່ານໝໍປະ ພີ່ນ້ອງ ບໍ່ຊັກຊ້າເສຍເວລາ. ມື້ນີ້ກໍມີຂອງມາຝາກທ່ານໝໍເລັກໆນ້ອຍໆ ພີ່ນ້ອງເອີຍ ຊິເປັນຫຍັງກໍມາລຸ້ນນຳກັນ. ໂອເຄ ສະບາຍດີທ່ານໝໍ. ສະບາຍດີ. ໂອ້ ມື້ນີ້ທ່ານໝໍນັ່ງນຸ່ງເສື້ອແດງ ພີ່ນ້ອງເອີຍ. ມື້ນີ້ເຮົາກໍມາຫາທາງທ່ານໝໍ ພີ່ນ້ອງເອີຍ. ທາງບໍ່ຈ່ອຍກໍໄດ້ເດີນທາງມາຮອດເຮືອນຮອດຊານ. ເບິ່ງຫຍັງທ່ານໝໍນະ? ທ່ານໝໍ ຈະເບິ່ງຫຍັງ? ໂດຍ ໂດຍ. ໄດ້ຫຍັງກິນເຂົ້າຄ່ຳມື້ນີ້ນະ? ຍັງບໍ່ທັນໄດ້ຫຍັງ. ໂອ້ ບໍ່ທັນໄດ້ຫຍັງ. ໂດຍ. ນີ້ແຫຼະພີ່ນ້ອງເອີຍ ທ່ານໝໍຍັງບໍ່ໄດ້ກິນເຂົ້າກິນນ້ຳເລີຍ. ໂດຍ. ຕອນຄ່ຳນີ້ກໍຍັງບໍ່ໄດ້ກິນເນາະ. ໂດຍ. ຍັງບໍ່ໄດ້ມາແລ້ວບໍ່ເຂົ້າ? ໄດ້ກິນເຂົ້າເຢັນນີ້ນະ. ໂອ້ ກິນເຂົ້າເຢັນ. ໜຶ້ງມື້ເຊົ້າ ແລ້ວມື້ແລງ ມື້ໜຶ້ງຕອນແລງ. ເປັນຈັ່ງໃດ ມາຢູ່ນີ້ ມີຄົນມາຫຼິ້ນມາຫົວນຳຫຼາຍຢູ່ບໍ່? ກໍບໍ່ມີປານໃດເດ້. ບໍ່ມີປານໃດບໍ່? ບໍ່ມີຄົນເຂົາຈະອອກໄຮ່ອອກນາແລ້ວ. ໄປຮົ້ວໄປສວນເຂົາ. ມື້ນີ້ບໍ່ຈ່ອຍມີຂອງມາຝາກ. ໂດຍ. ຫຍັງອັນນີ້ທ່ານໝໍ? ໜໍ່ໄມ້. ເຈົ້າ ໜໍ່ໄມ້ຫຍັງ ຮູ້ຈັກຢູ່ບໍ່? ໜໍ່ໄມ້ໄຜ່ ຮູ້ຢູ່. ໜໍ່ໄມ້ໄຜ່ ໄດ້ຊ່ຳນີ້ເຈົ້າຊິເຮັດຫຍັງກິນນີ້? ປ້ ເປັນຍອດໃຫຍ່. ຕົ້ມກິນ. ຕົ້ມເນາະ. ໂດຍ. ຈ້ຳແຈ່ວ. ຕົ້ມ. ຫຼືວ່າແກງກິນເປັນບໍ່? ແລ້ວແຕ່ເຈົ້າແຫຼະ. ຕົ້ມກິນ. ບໍ່ຈ່ອຍຊື້ມາຝາກ. ຕົ້ມ. ທ່ານໝໍ ໂອ້ ໜໍ່ໄມ້ໄຜ່ ເຈົ້າວ່າເທົ່າໃດທ່ານໝໍ? ຕົ້ມ. ເອົ້າ ເກັບໄວ້. ຂອບໃຈເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ກະບໍ່ຈ່ອຍມາກະບໍ່ໄດ້ມີພິສັງດອກພີ່ນ້ອງ ຂອງເລັກໆນ້ອຍໆມາຝາກທ່ານໝໍ ເພາະອັນນີ້ກະເງິນສ່ວນຕົວຂອງບໍ່ຈ່ອຍ ເພາະວ່ານ້ຳໃຈຂອງບໍ່ຈ່ອຍ ອັນນີ້ຫັ້ນນະພີ່ນ້ອງ ກະເຫັນທ່ານໝໍກະເຫັນເພິ່ນກະສົງສານ ແລ້ວກະຊື້ໜໍ່ໝອກໜໍ່ໄມ້ມາແບບນີ້ແຫຼະ ມາຢ້ຽມມາຢາມ. ໂດຍ. ມາຮູ້ຈັກກັນນັ້ນແຫຼະພີ່ນ້ອງ ກະຢາກໃຫ້ເພິ່ນກິນເນາະ. ໂດຍ. ໜໍ່ໄມ້ນີ້ກໍຫຼາຍຢູ່ເດ້ນີ້ເນາະ. ຕົ້ມກິນ ເຮັດ ຕົ້ມກິນ ເສີມກິນ ໝອກກິນໄດ້. ນັ້ນແຫຼະ ຄັນເຮັດເປັນກະເຮັດໂລດແຫຼະນີ້. ໂດຍ. ເບິ່ງກວ່າພີ່ນ້ອງ ໜໍ່ໄມ້ໄຜ່. ຕົ້ມ. ມັນເປັນຍອດ ສົງໄສຄົນບໍ່ໄດ້ຫາແລ້ວ ມັນຍັງໃຫຍ່ຊ່ຳນີ້ເນາະ. ແມ່ນແຫຼະ ມັນຄົນຫາຢູ່ ແຕ່ເຮົາມັນຫາ ແຕ່ວ່າເຮົາດົນ ມັນດົນ ມັນກໍໃຫຍ່. ໂອ້ ມັນແລ້ວແຕ່ດວງໃຜດວງມັນບໍ່? ຄົນບໍ່ເຫັນເດ້. ຜູ້ໃດຕາຫຼັກລະໄດ້ນີ້. ໄດ້. ສຳດວງນ້ອຍກໍມີນີ້ ມັນຫາກໍເປັນ. ເອີ ມີດວງນ້ອຍດວງໃຫຍ່ໜໍ່ໄມ້. ອັນນີ້ມັນຊິຂຶ້ນແລ້ວເນາະ. ໂດຍ. ເມື່ອກ່ອນທ່ານໝໍເຄີຍໄປຫາຢູ່ບໍ່? ເຄີຍໄປຢູ່. ໄດ້ຢູ່ບໍ່? ໄດ້ແຫຼະ ໜໍ່ໄມ້ບົງ. ເຮັດແນວໃດກິນເມື່ອກ່ອນນະ? ນີ້ນະ ມາແລ້ວກໍເຜົາ ແລ້ວກໍສຸບກິນ. ກໍແຊບອີກແບບໜຶ່ງເດ້ເນາະ. ແຊບ ແລ້ວກໍບົກໝອກກິນ ໜຶ້ງກິນ. ເຮັດໝອກກໍໄດ້ ແກງກໍໄດ້ ໜຶ້ງກໍໄດ້ ເຮັດໄດ້ ຕົ້ມຈ້ຳແຈ່ວກໍໄດ້. ໂອ້ ໄດ້ ໜໍ່ໄມ້ໄດ້ເບິດທຸກອັນ. ຫຼາຍຮູບແບບເນາະ ຫຼືຄັນວ່າເຮົາມີຢ່າງອື່ນກໍຜັດກິນກໍໄດ້. ໄດ້. ໂອ້ ຖືວ່າສຸດຍອດ ວ່າເຮົາຕົ້ມໃຫ້ມັນຈືດໆກ່ອນໄດ໋ເນາະ. ເຮັດອັນນັ້ນກໍໄດ້ໜໍ່ໄມ້. ເພາະວ່າໜໍ່ໄມ້ໄຜ່ເນາະ ນີ້ມັນກະໜ້າກິນຢູ່ພີ່ນ້ອງເອີຍ ເພາະວ່າມັນໃຫຍ່ ມັນກະຫາອອກເດ້ ຝົນຕົກເດ້ເນາະ. ໂດຍ. ເຮັດຫຍັງກິນກໍໄດ້ພີ່ນ້ອງເອີຍ ໜໍ່ໄມ້. ໂດຍ. ຄືວ່ານັ້ນແຫຼະ ກໍມາຢ້ຽມຢາມທ່ານໝໍພີ່ນ້ອງເອີຍເນາະ ກະນີ້ແຫຼະ ກໍໄດ້ຂອງເລັກໆນ້ອຍໆມາຝາກຕິດໄມ້ຕິດມືພໍນ້ຳໃຈ. ໂດຍ. ນີ້ແຫຼະ ຊັ້ນກໍມາກໍບໍ່ກ້າເຂົ້າມາແລ້ວ ບໍ່ມີຫຍັງ ກໍກ້າຢູ່ດອກ ແຕ່ວ່າມັນກໍຫາກຂອງນ້ຳໃຈຈາກຢາກຝາກລາວນະ ຢາກໃຫ້ລາວກິນຫັ້ນນະ. ໂດຍ. ພີ່ນ້ອງ ເລັກໆນ້ອຍໆ. ໂດຍ. ມັນກໍບໍ່ໄດ້ວ່າ ບໍ່ຈ່ອຍບໍ່ໄດ້ວ່າມີດອກ ແຕ່ວ່ານ້ຳໃຈເລັກໆນ້ອຍໆ ຖືວ່າເຈົ້າຊິເຮັດກິນບໍ່ນີ້ ຫຼືວ່າບໍ່ຄິດກິນ? ເຮັດແຫຼະ. ອໍ. ຕົ້ມເອົາ. ກິນໝົດແລ້ວບໍ່ ໝາກຫຸ່ງໝາກຫອຍນະ? ຍັງ. ອໍ ແຊ່ນ້ຳໄວ້ຢູ່ຫ້ອງນ້ຳ. ຊິແກງກິນກໍໄດ້ ຕົ້ມກິນກໍໄດ້ ຕົ້ມຄືຜັກນີ້ກໍໄດ້ ໝາກຫຸ່ງ. ໂດຍ. ຕົ້ມແບບໃຫ້ມັນເປື່ອຍໆ ກິນແຊບຫວານຄືກັນເດ້. ເຈົ້າເຫັນບໍ່ ໝາກກະໂຕນທີ່ເຂົາໃສ່? ເຫັນ ເຫັນ. ຕົ້ມແບບນັ້ນກໍແຊບຄືກັນ. ຕົ້ມເປື່ອຍໆ ໃສ່ເກືອ ໃສ່ແປ້ງນົວ ກິນໝາກຫຸ່ງ ກິນແຊບຄືກັນ. ນັ້ນແຫຼະ ໝາກຫຸ່ງຄືກັນ ຖ້າວ່າເຮົາຕຳ ຖ້າວ່າເຮົາບໍ່ມັກຕຳຫັ້ນນະ ເຮົາ ໂດຍ ຕົ້ມເອົາ ລອກເປືອກແລ້ວກໍຕົ້ມເປື່ອຍໆ ຈ້ຳແຈ່ວຈ້ຳຈຸ ໂອ້ຍ. ພໍກິນຢູ່. ເຂົ້າກັນໃດ໋ ຍົວເຂົ້າລົງຄໍ ໂດຍ ຍ້ອນໃດ໋ ທ່ານໝໍເອີຍ. ຕ້ອງກິນ. ຄັນມີເຂົ້ານີ້ມັນບໍ່ໄດ້ຍາກເດ້. ແມ່ນແຫຼະ. ກັບເຂົ້ານີ້ ຫາກິນໄປເນາະ ໂດຍ ທຳມະຊາດຂອງເຮົານັ້ນແຫຼະ ພີ່ນ້ອງເອີຍ. ນີ້ແຫຼະທາງທ່ານໝໍກໍໄດ້ ຊີວິດເດີນໃກ້ຊິຄ່ອງແລ້ວບໍ່ນີ້? ຍັງວ່ານີ້ແຫຼະ. ອ້າວ ຈັ່ງວ່າແນວໃດນີ້ ແຕ່ວ່າຍັງກະເພກກະເພົາຢູ່. ຍັງກະເພກກະເພົາ. ແຕ່ວ່າເຄິ່ງໂຕໄດ້ແລ້ວ. ໄດ້ແລ້ວ ແຕ່ວ່າ 50 40 30 ເນາະ. ແມ່ນແລ້ວ ມັນໂຕນີ້ ຍັງບໍ່ຮອດ 50. ໂອ້ ຍັງໂຕເປັນແຜນັ້ນ. ໂດຍ. ເຊົາໂຕນີ້ນະ ມັນຂອງເຄິ່ງຂາດຽວເດ້. ນອນກໍນອນຂ້າງນີ້ ຊິພິກມາທາງນີ້ ມັນພິກບໍ່ໄດ້. ແຕ່ວ່າໂຕນີ້ດີ ເຮົາຕ້ອງນອນພັກນີ້ ແລ້ວມັນໄດ້ເຄິ່ງສອງຂາ. ນີ້ເຄິ່ງໄດ້ແຕ່ຂາດຽວນີ້. ເພາະວ່າຂານີ້ຍັງໃຊ້ງານປົກກະຕິ. ໂດຍ. ແຕ່ຂານັ້ນມັນບໍ່ປົກກະຕິ. ໂດຍ. ນີ້ແຫຼະພີ່ນ້ອງເອີຍ ສິ່ງທີ່ມັນບໍ່ປົກກະຕິ ແບບນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນເຮົາເນາະ. ນອນຢູ່ແບບນີ້ ທ່ານໝໍກໍໄດ້ ນີ້ແຫຼະຊີວິດ ເຄຍນອນເບິ່ງໃບໄມ້ໃບຕອກໄປຈັ່ງຊັ້ນເນາະ ທ່ານໝໍເນາະ. ໂດຍ. ນອນທຳມະຊາດ ເບິ່ງທຳມະຊາດທົ່ວໄປ. ນອນໄປຢູ່ໄປ ໄດ້ ໄດ້. ນອນໄປຢູ່ໄປພີ່ນ້ອງເອີຍ ເບິ່ງທຳມະຊາດ ເບິ່ງຊີວິດຊີວາ ມັນກໍສົດຊື່ນຂຶ້ນເນາະ. ໂດຍ. ກໍບໍ່ຄິດຫຍັງມາກມາຍພີ່ນ້ອງເອີຍ ຊີວິດທ່ານໝໍ ທ່ານໝໍກະດູກເຫຼັກ. ໂດຍ. ສາຍາທ່ານໝໍກະດູກເຫຼັກ. ເອົາບໍ່ຊື່ນີ້? ເອົາ. ທ່ານໝໍກະດູກເຫຼັກເນາະ ຂະໜາດຕົກລົດມາຍັງບໍ່ເປັນຫຍັງ. ກໍລອດນັ້ນແຫຼະ ບໍ່ເປັນຫຍັງ ລອດຕາຍ. ທ່ານໝໍກະດູກເຫຼັກ. ເຈົ້າແຂວນຜ້າຫຍັງທ່ານໝໍ? ບໍ່ໄດ້ແຂວນຫຍັງ ບໍ່ໄດ້ຊື້ຫຍັງໃດ. ເອົາແລ້ວ ຕົກລົດມາ ຄິດວ່າມີຂອງດີຂອງ ຂລັງ ບໍ່ມີຫຍັງໃດ. ມັນບໍ່ມີຫຍັງເລີຍຕິ? ມັນລົງເລີຍ. ມັນຍັງບໍ່ໄດ້ຫັກບໍ່ໄດ້ເພນີ້ ທໍ່ເສັ້ນນີ້. ເສັ້ນຫັກ. ເສັ້ນຫັກແລ້ວ ໂຕນີ້ມັນເຍາະເຂົ້ານີ້ ເຍາະເຂົ້ານີ້. ໂອ້ ມັນໂຕນີ້ເຍາະເຂົ້າ ເພາະວ່າດຽວນີ້ກໍອອກໄປແລ້ວ ກະລັບຂຶ້ນມານີ້. ອອກແລ້ວ ກະລັບຂຶ້ນມາ ມັນກໍຈັບບໍ່ໄດ້ແລ້ວເບິ່ງນີ້. ນີ້ພໍແຕ່ຊ່ຳນີ້ນີ້. ເບິ່ງນີ້ ນີ້ໄດ້ນີ້. ເບິ່ງນີ້ນີ້ ພໍແຕ່ຊ່ຳນີ້ນີ້ ມັນອ້າອອກບໍ່ໄດ້ເດ້. ມັນຍັງ ມັນຫງາອອກກະນີ້ບໍ່ໄດ້. ແປວ່າກະດູກແຂນນີ້ ເອັນນີ້ມັນຫຍໍ້ເຂົ້າມາ. ມັນຫຍໍ້ເຂົ້າ. ອໍ ໝໍກະດູກເຫຼັກ ໝໍເອັນກະດູກເຫຼັກ. ໂອ້ຍ ຈະເບິ່ງວ່າມັນນັ້ນເຖິກນະ ມັນຊິເຊົາໄດ້ແນວໃດຄັບ. ເຊົາຫັ້ນແຫຼະ ມັນກໍຄ່ອຍໄປ ຄ່ອຍໄປຄ່ອຍມານີ້ແລ້ວ. ນີ້ແຫຼະເນາະ. ແຕ່ກີ້ກໍຍັງລຸກບໍ່ໄດ້ ບັດນີ້ກໍຍັງລຸກໄດ້. ເປັນຈັ່ງນັ້ນ. ແຕ່ກີ້ກໍຍັງລຸກ ຍັງຍ່າງເນາະ. ຍ່າງ ມັນກໍປົກກະຕິ ກໍຕ້ອງ ແຕ່ມັນກໍໃຊ້ເວລາ ໃຊ້ເວລາ. ແຕ່ກີ້ກໍລຸກບໍ່ໄດ້ແລ້ວ ລຸກບໍ່ໄດ້ ນອນ ຫົວເຂົ່ານີ້ຍັງຕັ້ງບໍ່ໄດ້ແຕ່ກີ້. ຄູ່ມື້ນີ້ ຕົວນີ້ໄດ້ດຽວນີ້ ຕັ້ງໄດ້ ຂັດສະມາດໄດ້. ໄດ້. ແຂງແຮງຂຶ້ນແລ້ວເດ້ນີ້. ໄດ້ ສູ້ໆ ແຕ່ສູ້ ເປັນກຳລັງໃຈໃຫ້. ແຕ່ສູ້ໄປນີ້ແຫຼະ. ໄດ້ ສູ້ໄປ ສູ້ໄປພີ່ນ້ອງເອີຍ. ໝໍກະດູກເຫຼັກ ອັນນີ້ກໍໄດ້ຢູ່. ເອົາຂຶ້ນໄດ້. ນີ້ກໍຂັດຢູ່ນີ້ ຂັດເຈັບຢູ່. ມັນເຄັ່ງເນາະ. ມັນເຄັ່ງ. ເພາະວ່າມັນເຄັ່ງຫຼາຍ ເຮົາກໍເຮັດໃຫ້ມັນຍານນີ້. ມັນຍັງເຄັ່ງຢູ່ໄດ໋ລະ ເພາະວ່າມັນກະແບບວ່າເອັນມັນຍັງຍຶດ. ໂດຍ. ໜ້າຈະເປັນເອັນຍຶດນັ້ນແຫຼະພີ່ນ້ອງເນາະ. ເອັນ ໂດຍ ທ່ານໝໍຄິດວ່າປະມານນັ້ນແຫຼະ. ຖ້າວ່າເອັນເພິ່ນບໍ່ຍຶດ ມັນອາດຊິວ່າຍານໃຫ້ປົກກະຕິ ມັນກໍຊິອ່ອນໄປ. ອ່ອນໄປ. ອັນນີ້ມັນເອັນເຄັ່ງນະ ອັນນີ້ເປັນເອັນເຄັ່ງນະ. ແມ່ນ ເສັ້ນເຄັ່ງ ບໍ່ແມ່ນເສັ້ນນະ ເອັນ. ເອັນເນາະ. ເອັນມັນຢຸດເຂົ້ານີ້ ເພາະມັນລົງແຮງ ມັນຢຸດເຂົ້າ. ເຂົາວ່າເອັນຫັກ ເຂົາວ່າເອັນຫັກ ເອັນນັ້ນເນາະ. ໂດຍ. ເພື່ອມັນຊິຄືນກໍດົນ. ແມ່ນແຫຼະ ເພື່ອຊິເຄື່ອງ ເພື່ອຊິຫຍັງນີ້ກໍດົນ ເພື່ອມັນຊິແບບຂະເຫຢິບມາ ຄ່ອຍອອກມາເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດທ່ານໝໍ. ດຽວທ່ານໝໍເອີຍ ບ່າວຈ່ອຍບໍ່ໄດ້ມີງົບມີຫຍັງໃດ ບ່າວຈ່ອຍມາບອກກ່ອນ ໄດ້ຕູ້ນີ້ຄືວ່າໝົດງົບທ່ານໝໍແລ້ວ. ໂດຍ. ເພາະວ່າຍັງເຫຼືອແຕ່ຕູ້ນັ້ນແຫຼະ ທີ່ວ່າ ໂດຍ ງົບປະມານທີ່ວ່າຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຈ່ອຍ ແຄ່ງົບຕູ້ຊື່ໆ ກໍຊ່ຳນັ້ນແຫຼະ ບ່າວຈ່ອຍບໍ່ໄດ້ມີງົບມີຫຍັງແຫຼະເດີ. ໂດຍ. ຢ່າວ່າບ່າວຈ່ອຍມີເງິນມີຄຳ ບ່າວຈ່ອຍບໍ່ໄດ້ມີ. ໂດຍ ໂດຍ. ແຕ່ວ່າງົບປະມານທ່ານໝໍເຫຼືອແຄ່ຕູ້ຢ່າງດຽວຕອນນີ້ນະ. ໂດຍ. ເຮົາກໍມາແຈ້ງທ່ານໝໍກ່ອນ. ໂດຍ. ນີ້ທ່ານໝໍຊິວ່າ ໂອ້ ບ່າວຈ່ອຍຍັງມີງົບປະມານຢ່າງຊັ້ນຢ່າງຊີ້ ບ່າວຈ່ອຍບໍ່ໄດ້ມີຫຍັງແລ້ວ ໝົດແລ້ວ. ໂດຍ ໂດຍ ໂດຍ. ເພາະວ່າເຫຼືອແຕ່ຊື້ຕູ້ໃຫ້ເຈົ້າ ແຕ່ບໍ່ຮູ້ວ່າເພິ່ນໄປຈ່າຍຄ່າຕູ້ແລ້ວກໍໝົດແລ້ວ ເພິ່ນ ໂດຍ ເຮັດເສັດຢູ່ຍັງແຫຼະ ບ່າວຈ່ອຍກໍບໍ່ຈັກຄືກັນ. ຈັກແຫຼະ. ເພິ່ນກໍບໍ່ໄດ້ມາບໍ່? ບໍ່ເດ້ ເພິ່ນກໍບໍ່ໄດ້ມາ ເພິ່ນກໍບໍ່ໄດ້ເຂົ້າໄປ. ຢູ່ແຕ່ລະມື້ກໍຢູ່ໄປແບບນີ້ແຫຼະ. ຢູ່ໄປແບບນີ້ແຫຼະ. ຢູ່ໄປ ຫາຢູ່ຫາກິນໄປເນາະ. ຢູ່ຫາກິນໄປແລ້ວ. ຜູ້ໃດໃຫ້ກິນໄດ້ກິນ ໄປ ຫາກິນກິນ ແບບນີ້ແຫຼະ ລູກຫຼານມາກໍໄດ້ກໍຊື້ມາຝາກ ຄັນວ່າໄດ້ມາ ໂດຍ ຜ່ານມານີ້ ໂດຍ ມື້ໃດບໍ່ໄດ້ຊື້ກໍບໍ່ມີ. ໂດຍ. ຂ້ອຍກໍບໍ່ມີຄືກັນ. ໂດຍ ໂດຍ. ນີ້ແຫຼະ ກໍຊື້ໜໍ່ໄມ້ໜໍ່ເມີນຝາກກິນ ຕົ້ມກິນ ປົ່ນກິນ ແຈ່ວກິນ. ໂດຍ. ຄັນແຕ່ເວັນຍັງວ່າແກງກິນ ຕົ້ມຈັກ ແກງ ໝໍ້ກິນກໍແຊບເດ້ເນາະ ໜໍ່ໄມ້ໃໝ່ເດ້. ຕົ້ມກິນໜໍ່ໄມ້ ໝໍ້ກິນ ໝໍ້ກິນແລ້ວກໍ ເຂົາເຮັດໄປຈັ່ງນະ ເຮັດໜໍ່ໄມ້ສົ້ມອັນນີ້ ເຂົາເຮັດແນວໃດນະ ຕົ້ມ. ຈັກແລ້ວ ບໍ່ຈັກນຳເຂົາເຮັດ. ທ່ານໝໍບໍ່ເຄີຍກິນບໍ່? ເຄີຍກິນຢູ່ ໜໍ່ໄມ້ສົ້ມ ເຂົາຜ່ານແລ້ວກໍເຮັດໄວ້ ຜ່ານ ຜ່ານ ທັບໆ ແຊບຄືກັນໄດ໋ ຄັນວ່າເຮັດເປັນເນາະ. ເປັນ ໃສ່ເກືອ ໃສ່ກະທຽມ ໃສ່ເຂົ້າໜ້ອຍໜຶ່ງ. ກໍແຊບແລ້ວ ໜໍ່ໄມ້ສົ້ມ ແກງຫຍ້າ. ຂອງມັກທ່ານໝໍອີກກໍບໍ່ຈັກນີ້. ມັກບໍ່? ຜູ້ໃດເປັນພະຍາດນີ້ບໍ່ຢາກຖືກໄດ້ກັບໜໍ່ໄມ້ສົ້ມ. ແມ່ນແລ້ວ ຢາກຜິດ ເປັນພະຍາດມັນຢາກຜິດໄດ໋. ເປັນກະເພາະກະແພະ ເປັນລຳສອກລຳໄສ້ຢາກຜິດ. ແມ່ນໄດ໋ ຄືເຈົ້ານີ້ບໍ່ໄດ້ເດ້ໜໍ່ໄມ້ສົ້ມ. ມັນບໍ່ໄດ້ກິນ. ຄັນວ່າໜໍ່ໄມ້ສົດນີ້ກິນໄດ້ຢູ່ເນາະ. ໄດ້. ເພາະມັນຊິກິນໄດ້ຢູ່ ມັນແບບຂອງສົດເດ້ ມັນຊິ ແມ່ນ ເຮົາຕົ້ມໃສ່ເກືອ ໃສ່ແປ້ງນົວກະຈຸ່ມ ພໍກິນ. ກິນກັບແຈ່ວ ກິນກັບເຂົ້າ ໂອ້ຍ ແຊບ. ຊີວິດກິນແບບນີ້ແຫຼະເນາະ ທ່ານໝໍເນາະ. ໂດຍ. ນີ້ແຫຼະຊີວິດຂອງຄົນ ພີ່ນ້ອງເອີຍ ກະໄດ້ກິນຊ່ຳນີ້ກະມີແຮງແຫຼະເນາະ ຫຼືວ່າກ້ອຍແຈ່ວປາແດກໃສ່ກັບໜໍ່ໄມ້ນີ້ກະເຂົ້າກັນຢູ່ໃດ໋. ເອີ ແຊບຢູ່ ອັນນີ້ກະດີ. ກ້ອຍແຈ່ວປາແດກແບບວ່າຕ້ອງຕຸ ອັນແບບ ຄູເອງ. ຄັກແລ້ວ. ແຊບເອງ ໂອ້ ຄັກ. ເຂົ້າໜຽວຮ້ອນໆ ໃສ່ ເຮັດນາວນີ້ ໂອ້ຍ ຄັກແລ້ວ. ແມ່ນ ເຮົາຕ້ອງຄິດຕອນວ່າແຕ່ກີ້ເນາະ ກິນຄືທ່ານໝໍ ແຕ່ນີ້ ແຕ່ພວມໄປ ແຕ່ພວມໄປໄດ້ ໄປໄດ້ໄປເປັນ ມີຄອບມີຄົວ ແຕ່ພວມມີຄອບມີຄົວ ເຮັດຫຍັງກໍຄັກ ທຳຫຍັງກໍຄັກ ເວົ້າຫຍັງກໍຄືວ່າມ່ວນໃນໃຈຫັ້ນນະ. ແຕ່ຜົນສຸດທ້າຍມາ ມັນເຮັດບໍ່ມ່ວນ ແລ້ວມັນເປັນແບບນີ້ແຫຼະ ຈັ່ງວ່າ ໂອ້ຍ ຍອມ. ນັ້ນແຫຼະ ພີ່ນ້ອງ ຊີວິດຂອງເຮົາ ເຫັນຂຶ້ນຫຼັງມານີ້ກໍ ໂອ້ ແບບມັນ ອັນນັ້ນໃຈເນາະ. ແບບວ່າມັນກະຄິດມາແລ້ວມັນກະມີລອຍຍິ້ມແມ່ນບໍ່? ຄິດຄືນຫຼັງມາ ເຄີຍແບບວ່າ ຊີວິດຄືນຫຼັງນີ້ມີຄວາມສຸກຫັ້ນນະ. ມີຄວາມສຸກ. ແມ່ນ ແຕ່ວ່າບັ້ນປາຍຊີວິດຕອນນີ້ກໍມີຄວາມສຸກຄືກັນເນາະ. ມີຢູ່. ແຕ່ຫວ່າງກາງນີ້ມັນຢາກມີຄວາມທຸກໃນຊີວິດຂອງທ່ານໝໍ. ແມ່ນ ຄິດວ່າປະມານນັ້ນນະ. ແມ່ນ ສາວຄິດ ແຕ່ຕອນນີ້ລາວກໍມີຄວາມສຸກຢູ່ ແມ່ນ ພີ່ນ້ອງເອີຍ. ໂອ້ ລາວກໍຕອນນີ້ລາວກໍມີຄວາມສຸກ ແບບວ່າເລີ ແບບວ່າຊີວິດທ່ານໝໍກະປ່ຽນໄປຫຼາຍຄູ່ມື້ນີ້. ໂດຍ ເປັນຄົນແບບວ່າສະບາຍໆ ຮະ. ໂດຍ. ເປັນກັນເອງງ່າຍໆ ຫັ້ນນະ. ໂດຍ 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 ໂດຍ. ບໍ່ໄດ້ຄິດຫຍັງມາກມາຍ. ເພາະວ່າຕົວຄົນດຽວຢູ່ແນວໃດກໍຢູ່ໄດ້. ໂດຍ. ກິນແນວໃດກໍກິນໄດ້ເນາະ. ໂດຍ. ຄັນແຂງແຮງນີ້ກໍ ຫ້ວຍ ບໍ່ໄດ້ເວົ້າແຫຼະ ບໍ່ແມ່ນທ່ານໝໍກະດູກເຫຼັກ ທ່ານໝໍກະດູກຢາງກໍບໍ່ເປັນໄປບໍ່ໄດ້. ແຂງແຮງນີ້ ສະພາບເກົ່າແບບວ່າ ຄືນມາບໍ່ເຈັບບໍ່ປວດບໍ່ຂັດບໍ່ຂຽນຄືເກົ່າເສຍ. ສະບາຍອີກແບບໜຶ່ງເນາະ. ສະບາຍອີກແບບໜຶ່ງ. ດຽວນີ້ມັນກະ ດຽວນີ້ກະຍັງແບບໄຄໆແດ່ເນາະ. ໂດຍ. ໄຄຂຶ້ນແລ້ວບໍ່? ໄຄນະ ບ່ອນວ່າລຸກໄດ້ໄປໄດ້ແດ່ໜ້ອຍໜຶ່ງ. ແບບວ່າຊ່ວຍຕົວເອງໄດ້ເນາະ. ໂດຍ. ໄປຫັ້ນໄປນີ້ແບບວ່າ ນຸ່ງເສື້ອນຸ່ງຜ້າເອງໄດ້ແລ້ວບໍ່? ໄດ້ແລ້ວນີ້ ນຸ່ງເສື້ອໄດ້ແລ້ວ. ແຕ່ມັນຄັບແລ້ວແກ້ ມັນບໍ່ຢາກໄດ້ປານໃດເດ້. ອໍ. ມັນປັດຈຸບັນນັ້ນ ເອົາອາໄສແຕ່ເບື້ອງດຽວນີ້ ເບື້ອງນີ້ມັນຍໍ ມັນຂັດໄດ້ບາດ ແກ້ເສື້ອ ມັນນຸ່ງສົບກໍບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ນະ. ມັນຍັງຂັດຢູ່. ແມ່ນແລ້ວ ເພາະວ່າເຈົ້າຍັງຍົກແຂນຕົວນີ້ຍັງບໍ່ໄດ້ ເພາະວ່າ ຂັດຍັງບໍ່ໄດ້ ແຕ່ຕິ່ງຊ່ຳນີ້ກໍຍັງຫຍາບໂລດ ຍັງຂັດຕົວນີ້ນຳ. ຄືວ່າແຕ່ກີ້ມັນລຸກກໍບໍ່ໄດ້ ໄປກໍບໍ່ເປັນ ເຮັດຫຍັງກໍບໍ່ເປັນ ຂານີ້ກໍຍົກບໍ່ໄດ້ ດຽວນີ້ມັນຍັງພໍໄດ້ ໄປໄດ້ ຍັງພໍໄດ້ພໍມາເນາະ ໂດຍ ພໍໄປພໍມາ. ດົນພຸ້ນແຫຼະ ມັນຊິເຊົາ ແຄ່ມັນຊິ ນັ້ນແຫຼະ ເຊົາ ໃຊ້ເວລາ ທ່ານໝໍ ໂດຍ ຍັງຄືກັນ ແມ່ນຢູ່ດອກວ່າ ຊາໃນໃຈນີ້ ຫ້ວຍ ກໍຢາກມື້ນີ້ວັນນີ້ໂລດແລ້ວ ໂດຍ ມັນຫາກກໍຕ້ອງໃຊ້ເວລາຫຍັງຄືກັນ. ຖ້າແມ່ນເດັກນ້ອຍກໍຍັງເພື່ອຊິໃຫຍ່ ອ້າວ ລ້ຽງມາເພື່ອຊິໃຫຍ່ ເພື່ອຊິໄດ້ກິນເຂົ້າໄດ້ ກິນນົມ ປ້ອນນົມປ້ອນເຂົ້າ ເພື່ອຊິໃຫຍ່ມາຈົກເຄີຍກິນເຂົ້າເອງ. ໂດຍ ບໍ່ວ່ານີ້ ບໍ່ຢູ່ຊື່ໆໃດ. ກຳຢູ່ນີ້ ກຳເອົາເຂົ້າ ແມ່ນໆໆ ຢ້ານມັນເຊົາແລ້ວ ເຮົາຢ້ານກຳບໍ່ໄດ້ຫັ້ນນະ. ແມ່ນ ຖ້າເຈັບ ຄ່ອຍກຳໄປ ທ່ານໝໍເອີຍ ເຮັດໄປ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ເວົ້າຫຼາຍ ພີ່ນ້ອງເອີຍເນາະ ເວົ້າສັ້ນໆ ໃຫ້ເຂົ້າໃຈຄວາມໝາຍ ພີ່ນ້ອງເອີຍເນາະ. ມື້ນີ້ກໍມາແຈ້ງເລື່ອງອັນນັ້ນທ່ານໝໍແຫຼະ ເລື່ອງງົບປະມານ ເພາະວ່າງົບປະມານທ່ານໝໍກໍເຫຼືອແຕ່ສັ່ງຕູ້ໃຫ້ເພິ່ນຢ່າງດຽວນັ້ນແຫຼະ ເພາະວ່າເຮົາກໍໝົດງົບປະມານແລ້ວ ເຮົາກໍໄດ້ມາແຈ້ງເພິ່ນໄວ້ ດຽວຊິວ່າ ງົບເງິນຢ່າງຊັ້ນຢ່າງຊີ້ ມັນບໍ່ມີແລ້ວ ມັນໝົດແລ້ວ. ໂດຍ ເພາະວ່າເຮົາກໍມາແຈ້ງໄວ້ກ່ອນ ແຈ້ງ FC ນຳ ພີ່ນ້ອງເອີຍ. ໂດຍ ເພາະເຫຼືອແຕ່ງົບ 300,000 ທີ່ວ່າຄ່າຕູ້ເພິ່ນເນາະ. ໂດຍ ກໍໄດ້ຕູ້ມາກໍພໍໄດ້ໄວ້ຖ້ວຍໄວ້ບ່ວງເນາະທ່ານ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ທາງບ່າວຈ່ອຍຂໍຈົບຄລິບໄວ້ກ່ອນ ພີ່ນ້ອງ. ພົບພໍ້ກັບ EP ຕໍ່ໄປ ມື້ໜ້າມື້ໃນ ພີ່ນ້ອງເອີຍເນາະ. ຄລິບນີ້ບ່າວຈ່ອຍຂໍຈົບຄລິບລົງພຽງເທົ່ານີ້ ພີ່ນ້ອງ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ປ້າໆລຸງໆ ພໍ່ແລະແມ່ເນາະ ທີ່ມາເບິ່ງຄລິບບ່າວຈ່ອຍ Channel ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈຊ່ວຍເບິ່ງຄລິບບ່າວຈ່ອຍແດ່ເດີ ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີ. ສະບາຍດີ.